ຢາກໄປອວດຄວາມມີເງິນ ເທົ່ານັ້ນແຫຼະຄັບ ນະ. ຫວັງວ່າຕໍ່ໄປຄົນຈະຮູ້ຈັກເດີ. 80% ເຂົາບໍ່ໄດ້ກັບ ແລະ ຄົນ 80% ຄົນມີການສຶກສາ, ຄົນມີຄວາມຮູ້, ຄົນມີຄວາມເຂົ້າໃຈທາງດ້ານການເມືອງ, ເຂົາບໍ່ກັບໄປຢູ່ໃນອົງມືຜະເດັດການ. ແມ່ນແລ້ວ. ກໍຫວັງວ່າຈະໄດ້ຮ່ວມມືກັບພີ່ນ້ອງຄົນໄທໃນອະນາຄົດນະຄັບ. ຫວັງວ່າລັດຖະບານເປັນປະຊາທິປະໄຕຈະໄດ້ຮ່ວມມືກັບລັດຖະບານໄທໃນປັດຈຸບັນນະຄັບ, ໃນອະນາຄົດນະຄັບ. ບໍ່ສຳຄັນດອກ. ບັກຕຸລໍເໝືອນໝາຕົວໜຶ່ງບໍ່ໄດ້ສຳຄັນສຳລັບລຸງ. ບັກຕຸລໍບັກເສືອບໍ່ໄດ້ສຳຄັນ, ມັນບໍ່ມີຄວາມສຳຄັນຫຼານ. ຖ້າປ່ຽນເປັນປະຊາທິປະໄຕໃນລາວ ພວກນີ້ຕາຍ, ພວກນີ້ຕາຍ. ລຸງບໍ່ເຮັດຫຍັງ ແຕ່ຕາຍພວກນີ້ນະ. ຕາຍຍ້ອນຫຍັງ? ເພາະເມືອລາວບໍ່ໄດ້. ຢູ່ອາເມລິກາກໍບໍ່ໄດ້ ຄັນບ້ານເມືອງປ່ຽນນະເດີ. ເທົ່ານັ້ນແຫຼະ ເວົ້າແຈ້ງໆ ບໍ່ຕ້ອງເອົາມາເວົ້າກັບລຸງ, ບໍ່ຕ້ອງມາ ເພາະລຸງບໍ່ໄດ້ມາຫຼິ້ນສ້ອຍກັບພວກນີ້ອີກແລ້ວ. ບໍ່ແມ່ນຄູ່ຕໍ່ສູ້ຂອງລຸງເດີ. ໃຫ້ມັນເຮັດໄປໂລດ ແລ້ວມັນຈະເສຍດາຍນຳຫຼັງ, ມັນຈະກິນແໜງນຳຫຼັງ. ຈົບ ຈົບ. ບໍ່ມີຫຍັງ ຢ່າເອົາມາປຽບທຽບ. ບໍ່ສ່ຳຂີ້ຕີນລຸງຊ້ຳພວກນີ້ນະ. ຈົບ ເທົ່ານັ້ນແຫຼະ. ລຸງເວົ້າຄວາມແຈ້ງແລ້ວເດີ. ດັ່ງນັ້ນໃຫ້ຕັ້ງໃຈເພື່ອບ້ານເພື່ອເມືອງພຸ້ນ. ໝາພວກນີ້ນະ ເອົາໄວ້ຢຽບປາກທີຫຼັງກໍໄດ້. ລຸງບໍ່ໄດ້ເສຍໃຈດອກ, ບໍ່ໄດ້ຄັນຜິວແມ້ແຕ່ໜ້ອຍດຽວ. ໃນອີກບໍ່ນານ ລູກຫຼານຈີໂສ, ອີກບໍ່ນານ ລາຊະວົງເພິ່ນ ມະຫາອຳນາດຮັກສາໄວ້ຢູ່, ບໍ່ຕ້ອງຫ່ວງ, ໄມ່ຕ້ອງຫ່ວງອະໄລ. ເຖິງເວລານະ, ໂອກາດເວລາມັນມານະ, ພວກທີ່ມັນດີ້ນ, ພວກທີ່ເປັນໜອນນັ້ນນະ, ນ້ຳມາຮ້ອນໜອນກໍຕາຍ. ໜອນຕາຍ. ຕອນນີ້ໜອນກຳລັງເຕັ້ນລຳວົງ, ໜອນກຳລັງບ້າ, ໜອນກຳລັງເປັນຄວາມສຸກ, ກິນລ້າງແຫ້ງຕາຍ, ແລ້ງຕາຍ, ກິນລ້າງໝາຕາຍ, ໜອນກຳລັງມີຄວາມສຸກ. ເລື່ອງຂອງໜອນກໍປ່ອຍມັນໄປ, ດຽວກໍຕາຍ. ເອົາລະນະພີ່ນ້ອງເນາະ, ເປີດແຍ້ມມາເຫັນແລ້ວເດີ, ແຍ້ມມາເຫັນວ່າການເມືອງມັນຈະໄປທາງໃດ. ເອົາໄປເຂົ້າຢູເຄຣນໜ້ອຍໜຶ່ງເນາະ. ໃນຕອນນີ້ ຢູເຄຣນສ້າງອາວຸດໃໝ່, ຟລາມິງໂກກໍມີແລ້ວ. ອີຫຍັງອີກພີ່ນ້ອງ? ຢູເຄຣນຜະລິດອາວຸດຊະນິດໃໝ່ອີກພີ່ນ້ອງ. ຮ່ວມກັບປະເທດສະວີເດັນ, ຮ່ວມກັບປະເທດສະເປນ, ຜະລິດໂດຣນຕົວໜຶ່ງ, ຣູຕາ. ລັດຖະບານສະເປນໃຊ້ຊິບພິເສດທີ່ຄົ້ນຄວ້າມາເຮັດອາວຸດທັນສະໄໝ, ແລ້ວລັດຖະບານສະເປນສົ່ງຄົນໄປ, ສົ່ງທະຫານໄປ, ເຂົ້າໄປສຶກສາກັບຢູເຄຣນໂດຍສະເພາະ, ຈັບມືກັບຢູເຄຣນໂດຍສະເພາະ. ເພາະຢູເຄຣນມີຄວາມຮູ້ຄວາມຫຼັກ, ມີປະສົບການໃນທະຫານ, ໃນດ້ານການສູ້ຮົບກັບມະຫາອຳນາດ. ເປັນຄັ້ງປະຫວັດສາດທີ່ສະເປນນະຕັດສິນໃຈ, ອັງກິດຕັດສິນໃຈ ແລະ ໂລກເສລີຕັດສິນໃຈ. ແຕ່ສະເປນກັບຝຣັ່ງເສດ, ອັງກິດ ເຂົາຕັດສິນໃຈຢູ່ແລ້ວ, ໂປແລນ. ແຕ່ຄັ້ງນີ້ສະເປນ, ຣັດເຊຍບໍ່ສາມາດຢັບຢັ້ງໄດ້, ບໍ່ແມ່ນ GPS ແລະ ບໍ່ແມ່ນເຄືອຂ່າຍທາງການສົ່ງນີ້, ຣັດເຊຍບໍ່ສາມາດຢຸດຢັ້ງໄດ້. ອາວຸດໃໝ່ທີ່ຣັດເຊຍຢ້ານທີ່ສຸດ, ອາວຸດລາຄາຖືກ, ຊື່ວ່າຣູຕາ, ສາມາດທຳລາຍທະຫານ, ສາມາດທຳລາຍເຮືອ, ສາມາດທຳລາຍຈຸດສຳຄັນໆຂອງຣັດເຊຍມືດບອດໄປເບິດ. ສະເປນຕັດສິນໃຈ, ນີ້ເປັນອາວຸດໃໝ່ ເພີ່ມເຂົ້າມາຫຼາຍຊະນິດ. ອາເມລິກາສົ່ງ ໂທມາຮອກ, ອາເມລິກາສົ່ງປາທຣິອອດ. ຣັດເຊຍໃນຕອນນີ້ຄິດວ່າໄຊຊະນະໃນໂປຣກອບ, ແຕ່ທີ່ແທ້ເປັນກົນລວງພີ່ນ້ອງ. ຢູເຄຣນຖອຍໄປ ຖອຍໄປ ແລ້ວປິດລ້ອມ ຈັບ ເປັ່ງນ້ຳຖ້ວມຫົວຣັດເຊຍ. ທະຫານຣັດເຊຍລົດຖັງຈົມຢູ່ໃນນ້ຳ, ຕີນຈົມນ້ຳ, ນອນກໍບໍ່ໄດ້ນອນ, ຂີ້ຕົມກໍພໍຂີ້ຕົມ. ຣັດເຊຍຢູ່ໃນຂັ້ນອັດຕະຄັດ, ຂົນມາເທົ່າໃດກໍບໍ່ເຫຼືອ, ລົດຖັງເອົາມາ 500 ຄັນກໍເບິດ, ຈົນບໍ່ມີແນວຊິສົ່ງມາແລ້ວ. ນີ້ຄືລ່າສຸດໃນຢູເຄຣນ. ເບລາຣຸສມີການປະຕິວັດຍຶດອຳນາດ. ຣັດເຊຍມີທະຫານຕໍ່ຕ້ານຂຶ້ນມາ. ເຖິງເວລາມັນໃກ້ຈະພັງແລ້ວນະ, ແມ່ນລະທ່ານເດືອນ. ທຸກດ້ານເລີຍແຫຼະພີ່ນ້ອງ. ດັ່ງນັ້ນ ຢູເຄຣນໄດ້ຮັບ. ໂລກດຽວນີ້ຮູ້ຈັກວ່າຢູເຄຣນນີ້ ມັນເຮັດຈັ່ງໃດຈັ່ງໄປລອດ, ເຮັດແນວໃດຈັ່ງຢູ່ລອດ. ອາວຸດກໍເອົາມາໃຫ້ຕັ້ງແຕ່ປາຍ, ແຕ່ອາວຸດເກົ່າ, ອາວຸດກໍເອົາມາໃຫ້ແຕ່ສ່ວນນ້ອຍ. ຄັນຊິວ່າລະ 10 ຕໍ່ 2, ຣັດເຊຍມີ 10, ຢູເຄຣນມີ 2. ແມ່ນແຫຼະ, ຣູຕາແມ່ນສະໝອງສະເປນ ທີ່ບໍ່ສາມາດຢຸດໄດ້. ຣັດເຊຍຢ້ານທີ່ສຸດ, ເອົາບໍ່ຢູ່. S-400 S-300 S-500 ໝຸ່ນອຸຍປຸ້ຍ, ຖານທັບກໍໝຸ່ນອຸຍປຸ້ຍ, ໂລງໄຟຟ້າໝຸ່ນອຸຍປຸ້ຍ, ມອສກູມືດບອດ. ເຫັນບໍ່ລະ? ຢູເຄຣນມາທີຫຼັງ. ນາຍພົນນາຍພັນຂອງຣັດເຊຍໄປລາຍງານປອມ, ລາຍງານຕົວະ, ໄປຕົວະປູຕິນ. ປູຕິນກໍຄິດວ່າແມ່ນ. ສຸດທ້າຍແລ້ວ ທະຫານຕົວເອງຍອມຈຳນົນ, ທະຫານຕົວເອງຖືກຈັບ, ທະຫານຕົວເອງຕາຍຢູ່ໃນທົ່ງໄຮ່ທົ່ງນາປານຄອນໄຫ້, ບໍ່ສາມາດໄປເກັບສົບ. ຕາຍໃຫ້ອີແຮ້ງອີກາ, ຕາຍແຊ່ນ້ຳແຂງ, ຕາຍແຊ່ນ້ຳໝອກ. ໂອ້ຍ ສົມເພດເວທະນາຣັດເຊຍເດ້. ບັກລາວແດງຕາບອດໄປເຂົ້າເຂົາ, ບັກທອງລຸນ, ບັກສອນໄຊ, ມຶງມືນຕາຊາ, ປ່ຽນຊະ. ຊິບໍ່ເອົາໂທດເອົາໂພຍດອກ, ຊິໃຫ້ໂອກາດຢູ່, ຊິໃຫ້ໂອກາດແກ້ໄຂຮ່ວມມືກັນຢູ່. ຍອມຊະທອງລຸນເອີຍ, ຍອມຊະ. ໂຕກັບເຮົາບໍ່ໄດ້ເປັນສັດຕູກັນໂດຍຕົງ, ແຕ່ໂຕເປັນສັດຕູທາງການເມືອງເດີ. ໃຫ້ໂຕຍອມຜິດຊະ. ມັນບໍ່ເບິ່ງຂ່າວແມ່ນບໍ່? ມັນຕາບອດຫູໜວກຄືເຮົາເວົ້ານັ້ນແຫຼະ, ບໍ່ເປັນຫຍັງ. ແຕ່ວ່າຢູເຄຣນນັ້ນ ເອົາຣັດເຊຍຈົນຊິຈົມລົງທີ່ດິນແລ້ວດຽວນີ້ນະ, ຈົນເອົາອາວຸດໜັກມາໃສ່ກໍບໍ່ໄດ້ເສຍຫາຍຫຍັງ. ມາທີຫຼັງດັງກວ່າແມ່ນບໍ່ລະ? ຂໍໃຫ້ມີລາວນຳເດີ. ຖ້າປະເທດລາວເປັນປະຊາທິປະໄຕ ຄົນໄທຈະຊອບໄໝຄັບ? ຈະຊອບໄໝ? ລຸງສຸນທະລາຈະຂໍຂອບພະຄຸນຢ່າງມາກນະຄັບ. ຂໍພີ່ນ້ອງຄົນໄທຈົ່ງຈະເລີນ, ຈົ່ງມີແຕ່ຄວາມສຸກຄວາມຈະເລີນ, ລອດພົ້ນຈາກໄພພິບັດທັງຫຼາຍ. ຂໍໃຫ້ປະເທດໄທນັ້ນໝັ້ນຄົງ, ໄດ້ຮ່ວມມືກັບລັດຖະບານປະຊາທິປະໄຕໃນອະນາຄົດ. ຜົມຂໍຂອບພະຄຸນມາກໆຄັບ ທີ່ຜົມໄດ້ເປັນອົບພະຍົບມາຕ່າງປະເທດ ຍ້ອນລັດຖະບານໄທ, ປະເທດໄທ ແລະ ພະເຈົ້າຢູ່ຫົວຂອງປະເທດໄທ. ຜົມຄິດວ່າໃນອະນາຄົດ ຄົນໄທຄົນຈະໄດ້ພູມໃຈໃນຄົນລາວທີ່ໄດ້ໜີໄປຕ່າງປະເທດ ແລະ ຈະກັບມາສ້າງສາພັດທະນາປະເທດ, ຈະໄມ່ໄດ້ຄິດເປັນປໍລະປັກກັນອີກ, ຈະຮ່ວມມືກັນພັດທະນາແມ່ນ້ຳໂຂງ, ຈະຮ່ວມມືກັນພັດທະນາພາກອີສານ ແລະ ແຜ່ນດິນວຽງຈັນ, ໄມ່ໄດ້ໃຫ້ເປັນແຜ່ນດິນວຽງໂຈນ, ຈະກາຍເປັນແຜ່ນດິນວຽງຈັນທີ່ຈະເລີນຮຸ່ງເຮືອງ. ທຸກວັນນີ້ປະເທດລາວກາຍເປັນແຜ່ນດິນວຽງໂຈນ, ແຜ່ນດິນວຽງຜະເດັດການ, ລັດຖະບານຜະເດັດການ, ນະຄອນຜະເດັດການ, ຄວາມຄິດເປັນຜະເດັດການ, ລັດທິຄອມມິວນິດອຸບາດ. ຫວັງຂ້າງໜ້າວ່າຈະໄດ້ຮ່ວມມືກັບລັດຖະບານປະຊາທິປະໄຕນະຄັບ. ຂອບພະຄຸນມາກໆຄັບ. ອຳລາພາຈາກເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ບາຍບາຍ.